ນີ້ຄືໂສມໜ້າຄົນທີ່ຮັບປີ້ງຮອດດອກ ກຳລັງສຸກໄດ້ທີ່. ດຳ ລ້າງໃຫ້ແດ່. ນີ້ ລອຍເບິ່ງນີ້ ໃກ້ໆ ນີ້ ເຫັນບໍ່? ນ້ອງນ້ອຍກຳລັງຕຳ. ພໍແລ້ວ ເອີ ປະມານນັ້ນ ພໍແລ້ວ ດຳ. ຝີມືນ້ອງນ້ອຍບອກເລີຍວ່າອະລ່ອຍມາກ. ຍັງບໍ່ໄດ້ກິນຊ້ຳນະ ບໍ່ກິນກະແຊບ ຝີມືນ້ອງ. ພໍແລ້ວ. ເອົາ ນ້ອງບໍ່ເຄີຍກິນບໍ່? ບໍ່ກິນສົ້ມຕຳ ເຄີຍຫຼືບໍ່ເຄີຍ? ບໍ່ເຄີຍຕຳ. ບໍ່ເຄີຍຕຳ. ເອົາ ຢູ່ເຮືອນນ້ອງ ນ້ອງບໍ່ໄດ້ກິນບໍ່? ປີ້ງ ປີ້ງຫັ້ນດອກ. ບໍ່ໄດ້ໃສ່ຫຍັງ? ຫັ້ນດອກ. ບໍ່ໄດ້ໃສ່ໝາກເລັ່ນ. ນ້ອງໃສ່ຫຍັງແດ່ເວລາຕຳ? ເບິ່ງກ່ອນ. ປາແດກ ນ້ຳຕານ ບໍ່ໄດ້ໃສ່ໝາກເລັ່ນ. ບໍ່ໄດ້ໃສ່. ເອີ ໃສ່ໝາກເລັ່ນຈັ່ງແຊບ. ໃນມັນເອົາໄວ້ປູກກໍໄດ້ ປູກ. ອັນນີ້ຊື້ເອົາ. ນັ່ງກໍບໍ່ຖະໜັດເວີຍ ຂໍໂທດຂໍອະໄພນຳເດີ ຖ້ານັ່ງມັນບໍ່ຖະໜັດເນາະ ເພາະວ່າບໍ່ມີສາດ ບໍ່ໄດ້ເອົາມາສາດນະ ແບບທຳມະຊາດກໍທຳມະຊາດອີ່ຫຼີອີ່ຫຼໍນະ. ມາ ຍວກທຳມະດາກໍໄດ້ດອກ. ເຈັດລະ ບ່ວງກໍບໍ່ໄດ້ເອົາມາ. ເອົາມາຢູ່ ເອີ ລືມ. ປາແດກ. ຈັດ ນີ້ ໃຫ້ເຊຟດຳໃສ່ອັນນັ້ນໃຫ້. ຫອມໄປແລ້ວ. ນ້ຳລາຍ ໃສ່ທັງເປືອກເລີຍ. ເອີຍ ມ່ວນເນາະ ໄປກິນແບບນີ້ນະ. ໄຄແດ່ແຕ່ມື້ນີ້ບໍ່ແດດປານໃດເວີຍ ບໍ່ຊັ້ນຕາຍ ເພາະວ່າຈັ່ງໃດ ບໍ່ມີບ່ອນຮົ່ມ. ມາ ຍວກໆ ຄ່ອຍໆ. ຮະ ໃສ່ກະບ່ວງເຮົາກິນ. ບ່ວງໜູຢູ່ໃນ ຢູ່ໃສ? ເຈົ້າໄປເອົາກັນກໍໄດ້. ກຳລັງຖ້ານ້ອງໆ ເມື່ອໄດ້ເກັບຫອຍ.